ວັນໄຟ ພີ່ນ້ອງເອີຍເນາະ. ໂອ້ ເລີ່ມເດືອດແລ້ວ. ໂອ້ ສຽງໝໍ້ກົກໆໆໆແລ້ວ ພີ່ນ້ອງເອີຍເນາະ. ຍັງແລ້ວຕົວນີ້ ຍັງຕົວນີ້ ແລ້ວຕົວ ອັນນີ້ປານີ້ບໍ່ຍາກດອກ ມັນເປື່ອຍແປັບດຽວ ປາມັນເປັນປານິນ ພີ່ນ້ອງເອີຍເນາະ. ມັນບໍ່ໄດ້ເປັນພວກຂອງແຂງເນາະ. ແກງປາກັບແກງໝູ ແມ່ນ ອ່ອມໝູ ພີ່ນ້ອງເອີຍເນາະ. ແກງໝູນີ້ອະລິເນາະ ປາເດ້ຈ້ະ ເສຍ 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 ເສຍ. ໂອ້ ມື້ນີ້ໄດ້ເສື້ອແບບເສື້ອບ່າວຈັນ ພີ່ນ້ອງເອີຍເນາະ. ນ້ອງເຮງນີ້ເນາະ ນ້ອງເຮງ. ໂອ້ ເທ່ເດ້ ເສື້ອບ່າວຈັນນີ້ເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະ. ເອົາ ມື້ນີ້ພີ່ນ້ອງ ເຮົາກະຢູ່ທີ່ບ້ານພໍ່ຕູ້ 7 ປີເດີ ພີ່ນ້ອງເດີເນາະ. ມື້ນີ້ເປັນມື້ເລີກງາມຍາມດີ ຂຶ້ນບ້ານໃໝ່ພໍ່ຕູ້ເພິ່ນ ພີ່ນ້ອງເອີຍເນາະ. ກະດີໃຈນຳພໍ່ຕູ້ອາເດຍເນາະ ທີ່ວ່າເພິ່ນໄດ້ບ້ານໃໝ່ຫຼັງງາມໆ ພີ່ນ້ອງເນາະ. ມື້ແລງນີ້ຄືຊິນອນຄັກແຫຼະ ມື້ແລງນີ້ເນາະ ຄືຊິນອນອຸ່ນຄັກປານຫຍັງ ພີ່ນ້ອງເອີຍເນາະ ພໍ່ຕູ້ເພິ່ນເນາະ. ກ່ອນອື່ນກໍຕ້ອງຂໍຂອບຄຸນແມ່ ແລະກະເອື້ອຍທັງສາມທ່ານເດີເນາະ. ເພິ່ນກໍບໍ່ໄດ້ປະສົງອອກນາມດອກເນາະ. ຂອບຄຸນຫຼາຍໆທີ່ໃຫ້ເປັນສະພານບຸນໃຫ້ ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີ. ສາທຸ ພ້ອມຄອບພ້ອມຄົວ ໃຫ້ຢູ່ດີມີແຮງ. ທີ່ຂາດບໍ່ໄດ້ກໍຄື FC ທີ່ຄອຍເປັນກຳລັງໃຈໃຫ້ເຮົາເນາະ ກັບທີມງານມາຕະຫຼອດເນາະ. ຂອບຄຸນຫຼາຍໆເນາະທຸກຄົນ ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ກໍຂໍໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງຄລິບທີມງານຊຸມເຮົາເນາະ. ຂອບຄຸນຫຼາຍໆພີ່ນ້ອງ. ມື້ນີ້ກະເປັນມື້ສັນວັນດີພີ່ນ້ອງເນາະ ຂຶ້ນບ້ານໃໝ່ລາວເນາະ. ກະດີໃຈນຳພໍ່ຕູ້ເພິ່ນພີ່ນ້ອງເອີຍ ທີ່ເພິ່ນມີເຮືອນງາມໆຢູ່ເນາະ. ລາວກໍບໍ່ຄິດບໍ່ຝັນເລີຍວ່າຊິມີເຮືອນງາມໆແບບນີ້ ລາວວ່າພີ່ນ້ອງ. ຕັ້ງແຕ່ເກີດມາກໍມີແຕ່ນອນແຕ່ກະຕ໊ອບພີ່ນ້ອງເອີຍເນາະ ນອນກະຕ໊ອບຫຼັງນ້ອຍໆເນາະ. ປຸກມາກະຢູ່ໄດ້ບໍ່ດົນພີ່ນ້ອງ ກໍຖືກໄລ່ທີ່ເນາະ ແລ້ວກໍຍ້າຍໄປຢູ່ບ່ອນຫັ້ນບ່ອນນີ້ພີ່ນ້ອງເອີຍເນາະ. ພໍ່ຕູ້ເພິ່ນ ໂອ້ ເປັນຄົນແບບເລ່ລ່ອນນະ ເວົ້າງ່າຍໆພີ່ນ້ອງເອີຍເນາະ ແບບວ່າບໍ່ມີທີ່ຢູ່ເປັນຫຼັກເປັນແຫຼ່ງພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ດຽວເຮົາຊິພາເບິ່ງບັນຍາກາດເນາະ ຂຶ້ນບ້ານໃໝ່ພໍ່ຕູ້ເພິ່ນ ແລ້ວກະຊິພາໄປເບິ່ງເພິ່ນເຮັດຢູ່ເຮັດກິນຢູ່ເຮືອນນ້ອງຫຼ້ານ້ອຍພຸ້ນພີ່ນ້ອງເອີຍເນາະ. ອໍ ມື້ນີ້ກະເຮັດຢູ່ເຮັດກິນຢູ່ເຮືອນນ້ອງຫຼ້ານ້ອຍຄືເກົ່າ. ຕອນຊ່ວງຍົກເຮືອນລາວກະຂຶ້ນໄປເຮັດຢູ່ເຮືອນນ້ອງຫຼ້ານ້ອຍອີກຄືເກົ່າ ເພາະວ່າເຮືອນພໍ່ຕູ້ເພິ່ນບໍ່ໄດ້ມີຫຍັງຈັກຢ່າງເນາະພີ່ນ້ອງເນາະ. ກໍຄືຄອບຄົວນ້ອງຫຼ້ານ້ອຍນີ້ຄືແບບເພິ່ນກະດີຫຼາຍພີ່ນ້ອງເນາະ ແບບດີກັບພໍ່ຕູ້ຫັ້ນນະ ແບບວ່າພໍ່ຕູ້ບໍ່ມີເຂົ້າກິນ ລາວກະ ພໍ່ກັບແມ່ລາວກໍເອົາໃຫ້ເດ້ພີ່ນ້ອງເອີຍເນາະ. ບໍ່ວ່າຊິ ໂອ້ ຫຼາຍໆເລື່ອງພີ່ນ້ອງເນາະ ແບບວ່າຊ່ວງເຮັດເຮືອນນ້ອງ ບໍ່ແມ່ນ ຊ່ວງເຮັດເຮືອນພໍ່ຕູ້ນີ້ກໍຄືແບບເອົາໄຟນ້ອງຫຼ້ານ້ອຍພີ່ນ້ອງ ໄຟເຮືອນນ້ອງຫຼ້ານ້ອຍ. ນ້ຳໃຈເພິ່ນນີ້ດີຫຼາຍ ແຕ່ວ່າເຮົາກະໃຫ້ເງິນນ້ອງຫຼ້ານ້ອຍເພິ່ນແລ້ວແຫຼະພີ່ນ້ອງ ຄ່າຟືນຄ່າໄຟເນາະ ແລ້ວກະຄ່າແຮ່ເຮົາກະໃຫ້ເພິ່ນແລ້ວເນາະພີ່ນ້ອງ. ນ້ຳໃຈຂອງເພິ່ນນີ້ຖືວ່າສຸດຍອດແລ້ວເນາະ. ຂອບໃຈນ້ອງຫຼ້ານ້ອຍ ແລ້ວກະພໍ່ເລີມຫຼາຍໆເນາະ ແບບວ່າຊ່ອຍພໍ່ຕູ້ 7 ປີມາຕະຫຼອດເດີ. ຂອບໃຈ ຂອບຄຸນແທນພໍ່ຕູ້ເພິ່ນເນາະ. ບາດນີ້ດຽວເຮົາເຂົ້າໄປເບິ່ງບັນຍາກາດໃນເຮືອນພໍ່ຕູ້ເພິ່ນພີ່ນ້ອງ. ໂດຍ ອ້າວ ພີ່ນ້ອງເອີຍເນາະ ໂອ້ ຄົນກໍມາຫຼາຍເຕີບແຫຼະພີ່ນ້ອງເອີຍເນາະ. ນີ້ພໍ່ຕູ້ເພິ່ນ ອໍ ໃສ່ຊຸດຫຍັງນີ້? ເຫຼືອມມາມາບສຸດ. ໂຕ້ ຮາໂລ ສະບາຍດີ. ປໍ ສຸດເທ່ແທ້ນີ້. ໂດຍ ເຫຼືອມມາມາບ. ໃສ່ເສື້ອເດ້. ໂອ້ຍ ໃສ່ເສື້ອອັນໜັງເຈົ້ານະ ຢູ່ເຮືອນ. ໂອ້ ໃສ່ຊຸດໜັງເຂົ້າໄປແຫຼະ ມັນຈັ່ງເຂົ້າກັນ. ຊຸດອັນນີ້ແຕ່ເມື່ອວານນີ້ ຜົມຍັງບໍ່ໄດ້ປ່ຽນຢູ່. ໂອ້ໂຫ ເອົາຈະປ່ຽນແບບໃດ ໜ້າຊາວດົກຊູນະເຈົ້າຊຸດເດີ. ໂອ້ ພີ່ນ້ອງເອີຍເນາະ ອັນນັ້ນເປີດແລ້ວບໍ່ ອັນປະຕູນະ? ໂດຍ ປະຕູໜ້າຕ່າງນະ ເປີດໄວ້ເບິດເລີຍ. ໂດຍ ມັນຈັ່ງອັນນັ້ນ ເປີດຮັບຊັບ. ປະຕູ ໂອ້ ສຸດລາວພີ່ນ້ອງເອີຍ. ໃສ່ໃນກວ່າເກີບນະ. ໂອ້ຍເນາະ ຍ່າງບໍ່ໃສ່ເກີບໃສ່ຫຍັງເລີຍ ບັດຂຶ້ນເຮືອນມັນກໍເປື້ອນເບິດແຫຼະ. ເພື່ອນບໍ່ໄດ້ໃສ່ເກີບ ບໍ່ໃສ່ແລ້ວ ເຈົ້າຂອງບໍ່ໃສ່ເນາະ. ໂອ້ຍ ໄປຂຶ້ນເບິ່ງ ບໍ່ໃສ່ຮອດເກີບພີ່ນ້ອງເອີຍເນາະ ກະດຳແລ້ວຂຶ້ນເຮືອນ. ເອົາ ຂຶ້ນເບິ່ງນຳກັນພີ່ນ້ອງເອີຍເນາະ. ອໍ ມີແຕ່ເດັກນ້ອຍນີ້ເນາະ ເຕັມຢູ່. ໂອ້ ສະບາຍດີເດີເອື້ອຍເດີ. ພີ່ນ້ອງເອີຍເນາະ ໂອ້ ພາກັນຈົກເຂົ້າຢູ່ພີ່ນ້ອງເອີຍເນາະ. ນ້ຳນິ້ມນີ້ ບັດແຂກມາກະຈັ່ງເອົາລົງໄປຕູ້ເອີຍ. ເວລາເພິ່ນມາກິນແລ້ວ ກິນອາຫານອີ່ຫຍັງ ເຈົ້າເອົານ້ຳລົງໄປໃຫ້ເພິ່ນກິນເດີ. ເປັນພວກນ້ຳນີ້ແຫຼະ ເປັນເປັບຊີ ນ້ຳເປົ່າ ເອົາລົງໄປໃຫ້ເພິ່ນກິນ. ຕອນນີ້ແຂກກຳລັງທະຍອຍມາພີ່ນ້ອງເອີຍເນາະ. ມາຫຼາຍຢູ່ບໍ່? ເຈົ້າໄປເວົ້າຫຼາຍຢູ່ບໍ່? ເວົ້າຫຼາຍກັນ ໝູ່ກໍຢາກໄປ ໄປ ໝູ່ບໍ່ຢາກໄປຄືກັນເພິ່ນ. ອໍ ໝູ່ບໍ່ຢາກມາແລ້ວກໍຢ່າ ໂດຍ ໄປບອກເພິ່ນແລ້ວ. ໂດຍ ສະບາຍດີເດີນ້ອງທາຍ ພີ່ນ້ອງມາຊ່ອຍວຽກເຮືອນພໍ່ຕູ້ເພິ່ນເນາະ. ມາແຕ່ເຊົ້າພໍ່ບໍ່ອີ່ຫຼ້າ? ໂດຍ ເອົາ ໃຫ້ນ້ອງເພິ່ນຊ່ອຍວຽກກ່ອນພີ່ນ້ອງ. ດຽວໄປເບິ່ງພາບບັນຍາກາດຢູ່ເຮືອນນ້ອງຫຼ້າພຸ້ນພີ່ນ້ອງເນາະ ວ່າຊິເປັນຈັ່ງໃດ. ປະຕູເຈົ້າ ເສື້ອເພິ່ນແຕ່ເມື່ອວານນີ້ພີ່ນ້ອງ ບໍ່ມີເສື້ອໃສ່ບໍ່? ບໍ່ມີ. ອ້າວ ບາດນີ້ ແຕ່ ຮະ ເສື້ອຊ່ຳນີ້ໄດ້ ເສື້ອໜັງຫັ້ນເດ້ ເສື້ອໜັງເດ້ ນີ້ເສື້ອນີ້ໄດ້. ຖືກຢູ່ບໍ່ໃສ່ສົ້ງນີ້? ທາງໃດເປັນທາງໜ້າ ທາງໃດເປັນທາງຫຼັງ? ຈັກແລ້ວ ໃສ? ນີ້ເລີຍ. ໂອ້ຍ ອັນນີ້ທາງຫຼັງ ອັນນີ້ນະ. ໂອ້ຍ ເອົາທາງຫຼັງມາເຮັດທາງໜ້າ. ໂອ້ ປະຕູນີ້ ໂອ້ຍ ກໍແລ້ວແລ້ວອັນນີ້. ເອົາ ສະບາຍດີເດີຕູ້ເດີ. ສະບາຍດີ. ໂອ້ ແຕ່ງໂຕງາມເລີຍມື້ນີ້ເນາະ. ໂດຍ ນາງເອກພະເອກບໍ່ນີ້? ແມ່ນ. ເຈົ້າມາເບິ່ງນີ້ ລາວນຸ່ງສົ້ງນີ້ ເອົາທາງຫຼັງມາເປັນທາງໜ້ານີ້. ໂອ້ຍ ໂອ້ຍ ຄືໃສ່ສົ້ງຂາລັອກແທ້ປະຕູ. ສະບາຍດີ. ໂອ້ຍ ລັອກເອນໂລ. ເອີເນາະ ເອີເນາະ. ໂອ້ ໃສ່ເສື້ອກໍໄປເອົາເສື້ອໜັງມາໃສ່ພ້ອມເດີບັດນີ້ເດີ. ຄືຢູ່ບາດນີ້ ກີ້ນີ້ນຸ່ງບໍ່ໄດ້ຖືກທາງ. ສຽບໃນພ້ອມບາດນີ້. ເຈົ້າຈື່ໄດ້ຢູ່ບໍ່ ເຈົ້າເວົ້າຫຍັງມື້ນັ້ນນະ? ຮະ? ເຈົ້າໄດ້ເຮືອນແລ້ວເຈົ້າຊິເຮັດຫຍັງ? ຢ່າ ພາຍ ພາຍ ມ່ວນຢູ່ນຳກັນ. ມ່ວນເນາະ. ໂດຍ ມີສຽງຕູ້ສຽງເພງຢູ່ບໍ່ ຜ່ອນ? ໂອ້ຍ ກໍ ຮະ? ບໍ່ມີກໍຢ່າ ມ່ວນ ບໍ່ມີກໍມ່ວນ. ໂດຍ ນາງເອກກໍ ສະບາຍດີນາງເອກ. ໂອ້ຍ ມາຢືນຄູ່ກັນນະເບິ່ງຫາ. ໂອ້ ເສື້ອສີກັນນີ້ເນາະ. ໂອ້ຍ ໂອ້ ສະບາຍດີທັງປະຕູ. ງາມໆໆ ສະບາຍດີ ທັງຕົວແມ່. ອັນນ່າ ປະຕູເອີຍ ຊິໄປມາ ປະຕູນີ້ ມີທັງແມ່ມຸ້ຍເພິ່ນເດີ ໂດຍ ຊ່ອຍອາຫານການກິນ. ໂດຍ ລາບ 15 ຊຸດເນາະ. ໂດຍ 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 ໄວ້ແກະໃຫ້ແຂກໃຫ້ຄົນກິນເດີ ທີມງານກິນເດີ. ມີແຕ່ປະຕູເອົາໄປ ເຮືອນຫຼານນ້ອຍບໍ່? ເຮືອນຫຼານນ້ອຍກໍໄດ້ ໃຫ້ເພິ່ນແຕ່ງໃຫ້. ດຽວບຸນເອົາໄປໃຫ້ກໍໄດ້. ໃຫ້ບ່າວບຸນເພິ່ນເອົາໄປກໍໄດ້. ທາງສອງໜຸ່ມເນາະ ບ່າວບຸນ ສະບາຍດີ ສະບາຍດີເດີພີ່ນ້ອງເດີ. ດຽວທາງບຸນໄປໃຫ້ນ້ອງຫຼານນ້ອຍເດີ ເດີ. ໂດຍ ໂດຍ ໂດຍ. ຈັ່ງມາ ໄປແກະຢູ່ພຸ້ນ ແລ້ວກໍຈັ່ງມາອັນນີ້ສູ່ແຂກເພິ່ນກິນເນາະ. ອໍ ໂຕສູງ. ວ້າຍ ເມື່ອກີ້ນີ້ລາວເຄີຍລ່າ ລາວນຸ່ງສົ້ງອັນທາງຫຼັງເອົາມາທາງໜ້າ ເຂົາວ່າເບິ່ງດູ ເຂົາວ່າ ເພິ່ນວ່າເຫັນເບີຢູ່ທາງໜ້າພີ້ ໂດຍ ປະຕູ ຈັກແລ້ວ ລາວວ່າບໍ່ຮູ້ທາງຫຼັງທາງໜ້າ ລາວວ່ານຸ່ງໂລດ ລາວວ່າ. ກາງເກງໂຕນີ້ທ່ານໄດ້ແຕ່ໃດມາ? ໃຜເອົາມາໃຫ້ກາງເກງ? ຊື້ແຕ່ເຫິງເລີຍບໍ່? ນີ້ ໂດຍ. ອ້າຍຊຽງຊື້ໃຫ້. ໂອ້ ອ້າຍສົ້ງກັບເສື້ອ. ໂດຍ. ສົ້ງກັບເສື້ອ. ໂດຍ. ສົ້ງຍາວນີ້. ເສື້ອອັນນີ້ໄດ້ມາອັນຈາກແຜ່ນລູຊິງບໍ່? ໂດຍ. ເສື້ອເຈົ້ານີ້ໄດ໋. ໂດຍ. ເພິ່ນແຖມ. ກິງແກ້ວ. ແຖມ. EK ກິງແກ້ວ ເສື້ອນີ້ ສົ່ງຟຣີແລ້ວ. ໂອ້ ໂປຣໂມດໃຫ້ເພິ່ນໄດ໋ນີ້. ເຈົ້າ. ເອົາສຽບໃນຫາດີແລ້ວຕູ້ເອີຍ ສຽບໃນຫາດີແລ້ວ ໜີບໃນແມ່ນ. ເຈົ້າໄປເອົາເສື້ອອັນນັ້ນເຈົ້າມາໃສ່ເດີ. ໂດຍ. ເສື້ອອັນຄູ່ກັບອັນນີ້ນະ ເສື້ອໜັງເຈົ້ານະ. ໂດຍ ໂດຍ. ເດີ ມັນຈະເຂົ້າກັນເດີ. ໂອ້ ອີ່ຫຼີນີ້ເສື້ອລາວ. ຫຼືວ່າ ໂອ້ ມື້ນີ້ເຫັນເສື້ອ ຫຼືວ່າເຈົ້າມີອັນເສື້ອໂຕໃໝ່ບໍ່? ໃໝ່ມີຢູ່ບໍ່? ບໍ່ມີ. ອໍ ບໍ່ມີບໍ່? ບໍ່ມີ ແຕ່ໄດ້ແຕ່ເສື້ອນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ເສື້ອນີ້ກໍງາມແລ້ວເນາະ. ໄດ້ແລ້ວ. ທາງຕົວແມ່ເພິ່ນໄດ້ເສື້ອງາມນີ້ເນາະ. ເສື້ອງາມ ຂຶ້ນເຮືອນໃໝ່ເນາະ. ພີ່ນ້ອງເອີຍເນາະ ກັບ ກຳລັງວ່າເພິ່ນກຳລັງມາ. ຕູ້ ເຈົ້າເວົ້າ ເຈົ້າບອກເພິ່ນຈັກໂມງເມື່ອວານ? ຮະ? 7 ໂມງ 8 ໂມງ. ບອກ 7 ໂມງ 8 ໂມງເນາະ. ໂດຍ. ເອົາປະມານສ່ຳນັ້ນເນາະຕູ້ເນາະ. ໂດຍ. ຕອນນີ້ກໍຊິ 8 ໂມງລະພີ່ນ້ອງເອີຍເນາະ. ເຈົ້າພາບໄດ້ນອນຢູ່ບໍ່? ເມື່ອຄືນ ຢູ່ບໍ່ເມື່ອຄືນ? ເມື່ອຄືນນີ້ນອນຫຼັບບໍ່? ໂອ້ຍ ນອນເຮືອນເຮົາກໍນອນຫຼັບແລ້ວ. ຫຼັບບໍ່? ໂດຍ. ນອນຢູ່ກະຕ໊ອບພຸ້ນຕິ? ໂດຍ. ນອນຫຼັບລາວ. ມື້ແລງນີ້ນອນເຮືອນຫຼັງໃໝ່ ຝັນເອົາເລກນີ້ເດີ. ໂດຍ. ຝັນແຫຼະ ບໍ່ແມ່ນຊິເກັບໄວ້ໄດ໋ ຝັນແລ້ວມາບອກທີມງານນຳເດີ. ເຜື່ອມີຄົນຢາກຊື້ ເຜື່ອພໍ່ລຸງຢາກຊື້ເນາະ. ໂດຍ. ຂຶ້ນບ້ານໃໝ່ພໍ່ຕູ້ ມື້ນີ້ຄຶ້ມຟ້າຄຶ້ມຝົນເນາະ ບ່າວເຜິ້ງເນາະ. ໂດຍ. ໂອ້ ຄັກອີ່ຫຼີ. ແມ່ນໆໆ ກຳນ້ຳກັນເນາະ. ກຳລັງຊິໄປພຸ້ນແຫຼະ ເຮົາກໍໄດ້ ພີ່ນ້ອງເອີຍເນາະ. ພາບບັນຍາກາດ ໃຫ້ພໍ່ຕູ້ອັນນ່າເພິ່ນນີ້ແຫຼະ ຮັບແຂກກ່ອນບັດນີ້. ໂດຍໆເນາະ. ເພິ່ນມາກໍມີແຕ່ໃຫ້ເພິ່ນນັ່ງໂຕະນັ່ງຕັ່ງແຫຼະຕູ້. ໂດຍ. ເດີ. ຍໍນ້ຳຍໍໃນ. ຍໍນ້ຳຍໍໃນແລ້ວ ອັນເພິ່ນມາແລ້ວເພິ່ນຫິວເຂົ້າເດ້. ໂດຍ. ເນາະ. ໄປຊະບ່າວເຜິ້ງ. ໂດຍ ໂດຍ. ໄປ ພີ່ນ້ອງເອີຍເນາະ. ໄປເຮືອນນ້ອງຫຼ້າເພິ່ນກ່ອນ ຕອນນີ້ເພິ່ນກຳລັງເຮັດຢູ່ເຮັດກິນຢູ່ ພີ່ນ້ອງເນາະ. ເອົາ ສະບາຍດີ. ໄປວ່າຈອງຕັ້ງໜ້າເບິ່ງສຽງດີນະ. ໂອ້ຍເນາະ. ກຳລັງອັນນັ້ນບໍ່? ກຳລັງຂົ້ວໝູບໍ່? ໂດຍ. ໂອ້ ກໍຍັງໃສ່ນ້ຳຫຼັງເນາະ. ບໍ່ໄດ້ລ້າງ. ໂອ້ ກໍບໍ່ເປັນຫຍັງ ເອົາແບບງ່າຍໆ. ເຮັດແບບນີ້ແຫຼະ ງ່າຍແລ້ວ ກໍຊິບອກ ແບບວ່າມັນຈະງ່າຍ. ເຮັດລາບນີ້ຢ້ານດົນ. ແບບວ່າ ໃຊ້ເວລາ ເຮົາຕ້ອງສັບເດ້ເນາະ ຕ້ອງໃຊ້ເວລາຂົ້ວແບບນີ້ກະດີແລ້ວ ໃສ່ຜັກຫຼາຍໆລະ ແຊບໆ. ນີ້ ນີ້ແຫຼະກັບເຂົ້າວ່າມາເພີ່ມນີ້. ໂດຍ ໂດຍ ອັນນີ້ອັນຊິອ້ອມບໍ່? ເອີຍ ແກງເນາະ. ແກງຕິນີ້ກະ ແກງບໍ່ນີ້ກໍໄດ້. ທຳອັນເລີຍແກະໃຫ້ຕຸກ ແກະໄອ້ໄວ້ໄອ້ກັບໄຂ່ຈັງຫວະ. ໃສ່ສົ້ມ. ນ້ອງເຮັງເນາະ ສະບາຍດີເດີນ້ອງເດີ. ສະບາຍດີ. ມື້ນີ້ນ້ອງເຮັງມາຊ່ອຍວຽກເນາະ. ໂອ້ ຝັ່ງນີ້ນ້ອງໄມ້ ສະບາຍດີ ນ້ອງນູລາ. ສະບາຍດີ. ພີ່ນ້ອງເອີຍເນາະ. ສະບາຍດີນ້ອງເຮັງ. ມາ ໂດຍ ສະບາຍດີ. ເຮັດຢູ່ເຮັດກິນຢູ່ພີ້ແຫຼະ ພີ່ນ້ອງເອີຍເນາະ. ບ່າວບຸນເປັນເຊຟບໍ່? ຈຸໄຟ ຈຸໄຟ. ອໍ ຈຸໄຟ. ອັນນີ້ຈຸໄຟ. ນ້ອງເຮັງເປັນແກງປາເນາະ. ສະບາຍດີທັງນ້ອງຫຼ້ານ້ອຍ. ອັນນີ້ມີເມນູປາພ້ອມ ພີ່ນ້ອງ ຊື້ມາເມື່ອວານນີ້ເນາະ ແລ້ວກໍມີໝູ ພີ່ນ້ອງເອີຍເນາະ. ໝູ ໂອ້ຍ ແກງໝູແກງປາ ປາໂຕ ໃຜໄດ້ໄປເປັນແມ່ສີເຮືອນນີ້ບໍ່ໃຫ້ເວົ້າ ພີ່ນ້ອງເນາະ. ບໍ່ໃຫ້ເວົ້າ ເວົ້າເປັນຫຍັງ? ບໍ່ໃຫ້ເວົ້າແລ້ວເປັນຫຍັງ? ຢ້ານຄົນຮູ້. ອໍ ຢ້ານຄົນຮູ້ ເລີຍບໍ່ໃຫ້ເວົ້າເນາະ. ເບິ່ງແຕ່ບ້ານລາວຄົນນີ້ໝໍ້ກໍຈະຢາກລຸພີ່ນ້ອງເນາະ. ຕ້ອງລອງສີມືກ່ອນໄດ໋. ແມ່ນໆ ວ່າຊິອອກມານົວຫຼືຊິອອກມາຈາງເນາະ. ຄັນອອກມາຈາງນີ້ເອີຍ ບໍ່ ຄະແນນເຮັດຈາງໄປກ່ອນຫາດີໄດ໋. ແມ່ນ ຄະແນນວ່າເຄັມໄດ໋ ມັນແກ້ບໍ່ໄດ້. ແກ້ບໍ່ໄດ້ເນາະ. ແມ່ນ ແກ້ບໍ່ໄດ້ໄດ໋ເຄັມອະ. ຜູ້ໃດແຄບ ຜູ້ໃດກໍບໍ່ຢາກກິນແລ້ວ. ແມ່ນ ອາຍເຂົາເລີຍວ່າ ບໍ່ແຊບ ບໍ່ແຊບ ຄືເທື່ອ ເມື່ອຄືນ ວ້າຍ ຂາຍບໍ່ຕົກລະ. ຂາຍບໍ່ຕົກ ຂາຍບໍ່ຕົກ ຂາຍບໍ່ຂາດ. ຂາຍບໍ່ຕົກເລີຍເພິ່ນວ່າ. ເພິ່ນເວົ້າຄືໄດ໋ ນ້ອງຫຼານ້ອຍເວົ້າ ພີ່ນ້ອງເອີຍເນາະ. ກ່ອນບໍ່ໄຫວແລ້ວ. ເອົາໄປໃຊ້ນັ້ນ. ເອົາມາພີ້ກ່ອນເນາະ. ພີ່ ນ້ອງເພັນກັບນ້ອງນ້ຳ ພີ່ນ້ອງເອີຍເນາະ ກຳລັງຊອຍຜັກຊອຍໝີ່ຢູ່. ສະບາຍດີເດີ ສະບາຍດີເດີເນາະ. ສະບາຍດີ. ໂດຍ ຜັກຕົວນີ້ຊິເຮັດແນວໃດຈ້ະ ຕົວຜັກຫອມ? ເຮັດແຈ່ວບໍ່? ໃສ່ກັບປາ ບໍ່ ໃສ່ປາ. ໂອ້ ໃສ່ຕົ້ມປາ. ໂອ້ ໃສ່ຕົ້ມປາ. ອໍ ເຮັດແບບຄ້າຍໆຄືອັນນັ້ນເດ້ ອັນຕົ້ມຍຳຫັ້ນເດ້ ບ່າວບຸນ. ເປັນພວກຜັກພວກຫຍັງເນາະ. ດຽວໄປເບິ່ງທາງເຈົ້າພາບພຸ້ນກັນເດີ. ໂດຍ ເຈົ້າພາບກຳລັງອັນນັ້ນຢູ່. ເປັນໄດ ແຕ່ງໂຕໃໝ່ຢູ່ບໍ່ມື້ນີ້? ໂອ້ຍ ນຸ່ງສົ້ງທັງໜ້າທັງຫຼັງ. ວ້າ ໄປຊະ. ເບິ່ງ ມານອນຢູ່ພີ້ບໍ່ນາມ? ໂດຍ. ໂອ້ ສະບາຍດີແລ້ວບໍ່? ສະບາຍແລ້ວ. ພີ່ນ້ອງເວົ້າຫຍອກນ້ອງນ້ຳເພິ່ນເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ເປັນມື້ເລີກງາມຍາມດີ ຂຶ້ນບ້ານໃໝ່ພໍ່ຕູ້ເພິ່ນ ພີ່ນ້ອງເນາະ. ກໍດີໃຈນຳລາວ ພີ່ນ້ອງ ຂຶ້ນແບບລຽບງ່າຍ ພີ່ນ້ອງ ບໍ່ໄດ້ມີການແບບສູດອີ່ຫຍັງ ມີແຕ່ພາກັນກິນອາຫານ ແລ້ວກະຈົບພິທີ ພີ່ນ້ອງເອີຍເນາະ. ມີແຕ່ເທົ່ານັ້ນ ບໍ່ໄດ້ອັນຖືອີ່ຫຍັງຫຼາຍ ພີ່ນ້ອງເອີຍເນາະ ແບບວ່າລຽບງ່າຍອີ່ຫຼີ ລຽບງ່າຍສຸດໆເລີຍເນາະ. ເອົາໃສ່ຫຼາຍ ໃສ່ຫຼາຍບໍ່ ອັນຜັກນີ້? ສ່ຳນັ້ນພໍລະມັ້ງ ເຂົາວ່າ ມັນສົມມຸດວ່າມັນຫຼາຍເກີນໄປ ມັນກະຈັກຊິເປັນຈັ່ງໃດຫັ້ນນະ. ອັນນັ້ນເດ້ສະ ເອົາໃສ່ບໍ່ ອັນນຳນ້ອງຫຼານນະ ນ້ອງ ແມ່ນ ຂົ້ວໝູນີ້ເອົາແຕ່ຜັກອັນນີ້ໃສ່ກໍໄດ້ ຜັກບົວນີ້ ຜັກບົວ ແມ່ນ ແບບວ່າມັນໃສ່ຜັກຊີນຳ ຂ້ອຍບໍ່ຮູ້ວ່າເຂດຊຸມເຈົ້າເຄີຍໃສ່ບໍ່? ໃສ່ແຕ່ຜັກຫອມ. ບໍ່ເຄີຍໃສ່ຕິ? ໃສ່ຄືກັນ ໃສ່ຄືກັນ ບໍ່ ວ່າ ຄັນວ່າເຂດອ້າຍນີ້ບໍ່ເຄີຍໃສ່ ແລ້ວແຕ່ຄົນມັກ ບໍ່ໃສ່ກໍບໍ່ໃສ່ ຢ້ານແບບວ່າມັນ ໄມ່ນະ ຕາເບິ່ນປູ. ຄັນວ່າເຂດຊຸມເຈົ້າອັນເຄີຍໃສ່ກໍໃສ່ ຊິເປັນຫຍັງ ໃສ່ແຕ່ຜັກບົວ ຈັ່ງຄັກເຂົາ. ອັນນີ້ນະໃສ່ປາເນາະ ພີ່ນ້ອງເອີຍ. ຕອນນີ້ຫຼ້າເພິ່ນກຳລັງອັນຂົ້ວຢູ່ ພີ່ນ້ອງເນາະ. ນ້ອງນ້ຳນີ້ຄືຊິບໍ່ໄດ້ຫຼັບບໍ່ໄດ້ນອນ ຕື່ນແຕ່ຈັກໂມງ ອັນໜຶ້ງເຂົ້າ ຈັກໂມງເກາະ? ເຂົາໜຶ້ງແຕ່ 10 ໂມງ ເຂົາໜຶ້ງ 10 ໂມງກາງຄືນ. ໂດຍ. ປາ ຕອນ 10 ໂມງນີ້ໜຶ້ງເຂົ້າແລ້ວ. ແມ່ນ. ບໍ່ ມານອນຢູ່ພີ້ເລີຍເນາະ. ໂດຍ ລະໜ້ອຍ. ຊ່ວງຍົກເຮືອນລາວ ລາວກໍມາຊ່ອຍວຽກໄດ໋ພີ່ນ້ອງ ຍົກເຮືອນພໍ່ຕູ້ນີ້ ລາວກໍມາຊ່ອຍວຽກຢູ່ນີ້ ທັງນ້ອງນ້ຳ ນ້ອງນ້ຳ ນ້ອງເພັນເນາະ ຊຸດກ່ອນໆ ຫານ້ອງເຮງເພິ່ນໜ້າຊິຕິດວຽກ ພີ່ນ້ອງເອີຍເນາະ ຄາວຽກຢູ່ຕອນນັ້ນ ແຕ່ວ່າລອບນີ້ເພິ່ນບໍ່ໄດ້ຄາວຽກ ເພິ່ນກໍເລີຍມາຊ່ອຍ ພີ່ນ້ອງເອີຍເນາະ. ແບບເນາະ ທີມງານເພິ່ນ ພີ່ນ້ອງ ຊິມີຢູ່ສີ່ສາວ ພີ່ນ້ອງເອີຍເນາະ. ອັນນ່າ ຊອຍແລ້ວແຕ່ຈັກໂມງຈະ ອັນຊອຍອັນໝູໝີນະ? ດີແລ້ວ 6 ໂມງປາຍບໍ່? ແມ່ນ ປະມານນັ້ນແຫຼະ ປະມານ 6 ໂມງປາຍເນາະ. ແບບວ່າເພິ່ນກໍໄວເດ້ພີ່ນ້ອງເອີຍເນາະ ແບບວ່າພາກັນຊ່ອຍກັນຫັ້ນນະ. ສະບາຍດີນ້ອງ. ຜັກເຮົາກໍຊື້ມາພີ່ນ້ອງເນາະ ຊື້ມາ ຊື້ເປັນພວກຜັກບົວເນາະ ເອົາມາໃສ່ອ່ອມ ໃນອ່ອມປາ ແລ້ວກະໝູພີ່ນ້ອງເນາະ ເຮັດເມນູງ່າຍໆນະ ບໍ່ໄດ້ເຮັດອີ່ຫຍັງຫຼາຍພີ່ນ້ອງເອີຍເນາະ. ຄັນວ່າເຮົາເຮັດລາບເຮັດຫຍັງນີ້ ເຮົາຕ້ອງໄດ້ສັບໄດ້ຫຍັງເນາະ. ແມ່ນ. ມັນກໍຊິໃຊ້ເວລາດົນພີ່ນ້ອງເອີຍເນາະ. ໝູວ່າຊິຂົ້ວໃສ່ຜັກອັນນີ້ ຂົ້ວຈະໃສ່ ແມ່ນໆໆ ອ້າຍຊື້ຜັກອັນນີ້ມາໃຫ້ ອ້າຍລືມໄປວ່າອ້າຍຊື້ຜັກອັນນີ້ມາ. ໂດຍ. ເອົາໃສ່ ຖືກແລ້ວ ເອົາໃສ່ອັນຜັກນຳເຈົ້ານະ. ຜັກກະຫຼ່ຳເນາະ ແຊບເນາະ ນ້ຳເນາະ. ໂອເຄຊະພີ່ນ້ອງເອີຍເນາະ ພາບບັນຍາກາດຂຶ້ນເຮືອນພໍ່ຕູ້ເພິ່ນກະຊິປະມານນີ້ເນາະ. ທາງແມ່ຄົວເພິ່ນກະກຳລັງອຸຄຸລຸກຢູ່ພີ່ນ້ອງເອີຍເນາະ. ນ້ອງເຮງ ນ້ອງຫຼ້ານ້ອຍ ອັນນີ້ປານິນພີ່ນ້ອງເອີຍເນາະ. ອໍ ໝູກະ ປໍ ຄືຊິແຊບຄັກພີ່ນ້ອງເອີຍເນາະ. ຍັງບໍ່ໄດ້ປຸງບໍ່ລະ? ປຸງແລ້ວ. ປຸງແລ້ວບໍ່? ໃສ່ຫຼາຍເຜັດ ຢາ ຄືມັນບໍ່ເຫັນເລີຍ ຈັກໜ້ອຍໃສ່ອີກ ຄັນມັນ ກະເພື່ອເດັກນ້ອຍນຳ ເດັກນ້ອຍຫຼາຍແຮງອີ່ຫຼີ. ເດັກນ້ອຍມາເຕັມຢູ່. ວັດປ່າກະ ໂດຍ ເນັ້ນມາທາງເດັກນ້ອຍເນາະ. ແມ່ນໆໆ ໝູ່ບ້ານເດັກນ້ອຍຫຼາຍ ແບບວ່າເດັກນ້ອຍຫຼາຍຫັ້ນເດ້. ໂດຍ ເພິ່ນກໍວ່າເນັ້ນໃນ ເຮົາເບິ່ງມື້ກີ້ນີ້ກໍ ແຈກຂະໜົມກໍເປັນ ຜູ້ເຖົ້າເພິ່ນຍັງບໍ່ເຫັນມີຫຼາຍໃດພີ່ນ້ອງເອີຍເນາະ. ມີແຕ່ເດັກນ້ອຍ ໄປວຽກໄປງານເບິດ ຈັກຍັງວ່າມີແຕ່ເດັກນ້ອຍເຕັມຢູ່. ຄັນບໍ່ມີທີມງານນີ້ບໍ່ແລ້ວ ເຮັດກິນໄປລະຄວັນໄຟ ພີ່ນ້ອງເອີຍເນາະ. ໂອ້ ເລີ່ມເດືອດແລ້ວ. ໂອ້ ສຽງໝໍ້ກົກໆໆ ແລ້ວພີ່ນ້ອງເອີຍເນາະ. ຍັງແລ້ວຕົວນີ້ ຍັງຕົວນີ້ ແລ້ວຕົວ ອັນນີ້ປານີ້ບໍ່ຍາກດອກ ມັນເປື່ອຍແປັບດຽວ ປາມັນເປັນປານິນພີ່ນ້ອງເອີຍເນາະ. ມັນບໍ່ໄດ້ເປັນພວກຂອງແຂງເນາະ. ແກງປາກັບແກງໝູ ແມ່ນ ອ່ອມໝູພີ່ນ້ອງເອີຍເນາະ. ແກງໝູນີ້ອະລິເນາະ ປາເດ້ຊະ ເສຍ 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 ເສຍ. ໂອ້ ມື້ນີ້ໄດ້ເສື້ອແບບເສື້ອບ່າວຈັນພີ່ນ້ອງເອີຍເນາະ. ນ້ອງເຮງນີ້ເນາະ ນ້ອງເຮງ. ໂອ້ ເທ່ເດ້ ເສື້ອບ່າວຈັນນີ້ເນາະ. ມື້ນີ້ໃສ່ເປັນທີມເລີຍມື້ນີ້. ນ້ອງເຮງເພິ່ນ ສັກໄຫ້ ນ້ອງເຮງໄປໃສມື້ວານນີ້ ນ້ອງເຮງ? ໄປສັກໄຫ້ ໄປສັກໄຫ້ ມັນສັກໄຫ້ຄືຈັ່ງໃດກໍ ໄປເຮັດໄຫ້ນີ້. ເອົາ ເລີ່ມຮ້ອນມາແລ້ວ. ເອົາ ໄປຊະ ອັນນ່າ ຈັ່ງວ່າກັນໃໝ່ພີ່ນ້ອງເນາະ. ໄປເດີ ໄປເດີ ເອົາ ສະບາຍດີເດີ. ໂດຍ ໂດຍ ພີ່ນ້ອງເນາະ ຈັ່ງມື້ແລງຈັ່ງຊີມອາຫານການກິນນຳນ້ອງຫຼ້າເພິ່ນເຮັດພີ່ນ້ອງເນາະ ບ່າວເຜິ້ງເນາະ. ໂດຍເນາະ. ໄປພີ່ນ້ອງເອີຍເນາະ. ອໍ ພີ່ນ້ອງ ເອົາ ກ່ອນຊິຈົບຄລິບ ພີ່ນ້ອງ ປ່ຽນຊຸດໃໝ່ບາດນີ້ ຄັກບາດນີ້ເນາະ ຕູ້ເນາະ ເທ່ແລ້ວບາດນີ້ເນາະ. ໂດຍໆ ເສື້ອໃຜນີ້ຕູ້? ເສື້ອໃຜ? ດຽວກ່ອນ ເຮົາລືມແລ້ວ. ເອົາມາໃຫ້ທີ່ນີ້ລືມເລີຍ. ເສື້ອບ່າວຈັນເນາະ. ເສື້ອບ່າວຈັນ. ຈັນ Channel. ໂດຍ. ຈັນເພິ່ນແຈກພີ່ນ້ອງເນາະ. ໂດຍ. ໂອ້ ມັນຫຍັງອັນນີ້? ເກີບແນ່. ຮະ? ປໍ ແຂນໄວ້ເລີຍນີ້ເນາະ. ເປັນຫຍັງຄືບໍ່ໃສ່ເກີບ? ລາກ່ອນພີ່ນ້ອງເນາະ. ລູກເອົາຊື້. ໂອ້ຍເນາະ ປະຕູ ໃສ່ແລ້ວ ບໍ່ມີເກີບບາດນີ້. ໂດຍ. ເຈົ້າພາບນີ້ປາຕີນເບິດມື້ເລີຍນີ້. ລາວໄປໄຫ້ລາວກໍບໍ່ໄດ້ໃສ່ເກີບເດ້. ເອົ້າ ຝົນຊິມາແລ້ວບາດນີ້ເນາະ. ຟ້າຝົນກໍເປັນໃຈພີ່ນ້ອງເນາະມື້ນີ້. ເພິ່ນມີແນວໃຫ້ແລ້ວ. ຮະ? ນີ້ໃສ່ເກີບງາມ. ນີ້ລູກເອົາຖື ລູກຍຶດເບິດ. ທາງອັນໃນບ້ານນີ້ຍັງເພິ່ນມາແລ້ວບໍ່ຊະ? ໃນບ້ານເພິ່ນມາແລ້ວບໍ່ຕຸ? ຍັງ. ເອົາອີກຈັກໜ້ອຍຊະເນາະ. ໂດຍ. ອີກຈັກໜ້ອຍ. ເອົາ ດຽວກັບເຂົ້າກັບນ້ຳແລ້ວ ແລ້ວກໍໄປຍໍ ແລ້ວກໍມາກິນເຂົ້າກິນນ້ຳມາກັນ. ແຕ່ຄົນດີກໍລາວກໍແມ່ນວ່າຈົບງານ. ແມ່ນ. ມີແຄ່ນັ້ນແຫຼະ ເປັນງ່າຍໆ. ມັນບໍ່ໄດ້ມີອີ່ຫຍັງໃດພີ່ນ້ອງເອີຍເນາະ ແບບວ່າບໍ່ໄດ້ຜູກກໍ່ຕໍ່ແຂນ. ບອກແລ້ວ ພໍ່ບ້ານ ວັນເວົ້າ ຕອນເຮົາເຮັດວຽກຢູ່ແລ້ວ. ເນາະ ດຽວຈັ່ງມາຕໍ່ກັນອີກເນາະ ເຮົາເນາະ. ໂອເຄຊະ ເອົາ ໄວ້ພໍ້ກັນໃໝ່ຕູ້. ເອົາ ສະບາຍດີເດີຕູ້ເດີ. ໄປຊະພີ່ນ້ອງເນາະ ຈັ່ງໃດກໍຕ້ອງຂໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້. ຂອບຄຸນເນາະ ຜູ້ໃຫຍ່ໃຈດີທັງສາມທ່ານເນາະ ແມ່ ແລະກະເອື້ອຍເນາະ ແມ່ທັງສອງທ່ານ ແລະກະເອື້ອຍເດີເນາະ ທີ່ຊ່ອຍປະຕູເພິ່ນມາເນາະ. ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເນາະ ໃຫ້ຮັ່ງໃຫ້ມີຍິ່ງໆຂຶ້ນໄປເດີເນາະ. ເອົາ ດຽວຈັ່ງວ່າກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງ ພໍ້ກັນໃໝ່. ໂດຍ.